ພິທີປິດຊຸດຝຶກອົບຮົມຫັດແອບວຽກງານວິຊາສະເພາະກອງພັນປ້ອງກັນເຄື່ອນທີ່ ກອງບັນຊາການ ປກສ ແຂວງຊຽງຂວາງ ພາຍຫຼັງດຳເນີນມາເປັນເວລາ 10 ວັນ ຈຶ່ງໄດ້ຈັດພິທີປິດລົງຢ່າງເປັນທາງການ ໃນວັນທີ 27 ກຸມພາ 2020 ນີ້ ຢູ່ທີ່ໂຮງຮຽນ ປກສ ຊັ້ນຕົ້ນເລກ 3 ໂດຍການເຂົ້າຮ່ວມຂອງທ່ານພົນຕີ ສົມຫວັງ ທຳມະສິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຫົວໜ້າກົມໃຫຍ່ ກອງບັນຊາການປ້ອງກັນເຄື່ອນທີ່, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານພັນເອກ ພູນສະຫວັນ ພັນທະເສນາ ຮອງກອງບັນຊາການປ້ອງກັນເຄື່ອນທີ່ ຜູ້ຊີ້ນຳບັ້ນຝຶກອົບຮົມວຽກງານວິຊາສະເພາະກອງພັນປ້ອງກັນເຄື່ອນທີ່ ໄດ້ຂຶ້ນສະຫຼຸບຜົນສຳເລັດໃນການຝຶກຊ້ອມຫັດແອບວິຊາສະເພາະໃນຄັ້ງນີ້, ເຊິ່ງໄດ້ມີຄູອາຈານຈາກກອງບັນຊາການປ້ອງກັນເຄື່ອນທີ່ ແລະ ພະນັກງານເຂົ້າຝຶກອົບຮົມຫັດແອບທັງໝົດ 174 ສະຫາຍ, ແບ່ງອອກເປັນສາມພາກສ່ວນຄື ກອງກຳລັງສະຫຼາຍການປະທ້ວງ ແລະ ການຈະລາຈົນ, ກອງກຳລັງສາຍກວດ, ກອງກຳລັງຕີພິເສດ. ຜ່ານການຝຶກແອບມາເປັນເວລາ 10 ວັນ, ແຕ່ວັນທີ 18 ເຖິງວັນທີ 27 ກຸມພາ 2020, ຕະຫຼອດໄລຍະການຝຶກອົບຮົມ ເຫັນວ່າພະນັກງານຄູອາຈານ ແລະ ນັກຝຶກອົບຮົມແຕ່ລະສະຫາຍ ແມ່ນມີສະຕິສູງຕໍ່ການຈັດຕັ້ງ, ເອົາໃຈໃສ່ປະຕິບັດຕາມແຜນການທີ່ວາງອອກຢ່າງມີຄວາມຮັບຜິດຊອບສູງ, ມີຄວາມອົດທົນ, ພ້ອມເອົາໃຈໃສ່ໃນການຝຶກແອບດ້ານທິດສະດີ, ຫຼັກການ ແລະ ພາກປະຕິບັດຕົວຈິງ, ເອົາໃຈໃສ່ໃນການຈັດຕັ້ງປະຕິບັດລະບຽບຢ່າງດີ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນຢ່າງແໜ້ນແຟ້ນ. ຜ່ານການຝຶກອົບຮົມຫັດແອບເປັນເວລາ 10 ວັນ, ສາມາດຕີລາຄາຜົນໄດ້ຮັບໃນການຈັດຕັ້ງປະຕິບັດຕົວຈິງດັ່ງນີ້: ວຽກງານສະຫຼາຍການປະທ້ວງ ສາມາດຕີລາຄາໄດ້ 90 ສ່ວນຮ້ອຍ, ວຽກງານສາຍກວດສາມາດຕີລາຄາໄດ້ 85 ສ່ວນຮ້ອຍ ແລະ ວຽກງານຕີພິເສດສາມາດຕີລາຄາໄດ້ 90 ສ່ວນຮ້ອຍ. ຈາກນັ້ນກໍໄດ້ຮັບຊົມການສະແດງຕົວຈິງ. ໃນຕອນທ້າຍພິທີຍັງໄດ້ຮັບຟັງການໂອ້ລົມຂອງທ່ານພົນຕີ ສົມຫວັງ ທຳມະສິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຝຶກອົບຮົມໃນຄັ້ງນີ້, ໂດຍສະເພາະແມ່ນຄູອາຈານ ແລະ ນັກຝຶກອົບຮົມແຕ່ລະສະຫາຍ ໄດ້ມີຄວາມຕັ້ງໃຈ ແລະ ອົດທົນຢ່າງສູງ, ພ້ອມທັງເນັ້ນໜັກໃຫ້ຜູ້ບັນຊາ ແລະ ບັນດາສະຫາຍທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງພ້ອມກັນນຳເອົາບົດຮຽນດັ່ງກ່າວ ໄປໝູນໃຊ້ເຂົ້າໃນວຽກງານຕົວຈິງ, ກຽມພ້ອມສູ້ຮົບຕະຫຼອດເວລາຕໍ່ສະພາບການຕ່າງໆທີ່ຈະເກີດຂຶ້ນ, ໂດຍສະເພາະແມ່ນໃນໄລຍະຈັດງານມະຫະກຳກິລາແຫ່ງຊາດທີ່ແຂວງຊຽງຂວາງ, ຕ້ອງໄດ້ເອົາໃຈໃສ່ລົງຕິດຕາມກວດກາ, ກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງນີ້ມີຄວາມສະຫງົບ 100 ສ່ວນ 100.